ສະບາຍດີທຸກຄົນ. ມື້ນີ້ເຮົາຊິມາຮຽນຮູ້ການອ່ານຕົວອັກສອນໃນພາສາຫວຽດ. ທັງເບິດຈະລວມມີຢູ່ 29 ໂຕ ຕາມຕາຕະລາງນີ້ເລີຍ ແລະ ແຕ່ລະໂຕຈະມີໂຕທຽບສຽງໃນພາສາລາວ. ດຽວລອງໄປຟັງແລ້ວກະ ລະຈັ່ງອ່ານນຳຫຼັງເດີ້. ໂຕທີໜຶ່ງ ອາ ອາ ເອີ ເບີ ເກີ ເຊີ ເດີ ແອ ເອ ເກີ ເຮີ ອີ ກາ ເລີ ເມີ ເນີ ອໍ ໂອ ເອີ ເປີ ກຸຍ ເລີ ເຊີ ເຕີ ອູ ອື ເວີ ເຊີ ອີ. ທຸກຄົນລອງຟັງແລ້ວກະຢຸດ ແລ້ວກະລອງເວົ້າຕາມເບິ່ງເດີ້. ອີກບາດໜຶ່ງເດີ້ ອາ ອາ ເອີ ເບີ ເກີ ເຊີ ເດີ ແອ ເອ ເກີ ເຮີ ອີ ກາ ເລີ ເມີ ເນີ ອໍ ໂອ ເອີ ເປີ ກຸຍ ເລີ ເຊີ ເຕີ ອູ ອື ເວີ ເຊີ ອີ. ຖ້າໃຜຍັງຟັງບໍ່ທັນແມ່ນກັບໄປ ແລ້ວກະລອງຟັງ ແລ້ວກະອ່ານນຳກົ້ນເດີ້. ສ່ວນໂຕທີ່ສຽງຄືກັນ ຈະມີຢູ່ ອີ ໂຕນີ້ກັບໂຕນີ້ ອອກສຽງຄືກັນເລີຍ. ມັນໂຕ ໄອ ນີ້ຈະເປັນ ອີ ງັນ, ໂຕ ອີ ໂຕ ວາຍ ຈະເປັນ ອີ ຊາຍ. ສ່ວນໂຕສຽງທີ່ຄືກັນອີກກະຈະເປັນໂຕ ເດີ ໂຕ ດ ເດັກ ໂຕ ດີ ນີ້ເປັນໂຕ ເຊີ ກັບໂຕນີ້ ໂຕ ເອັສ ໂຕ ເອັກ ອ່ານເປັນ ເຊີ ຄ້າຍໆຄືກັນເລີຍ. ກັບໂຕທີ່ຄ້າຍຄືກັນ ມັນຈະມີອີກໂຕ ເກີ ເກີ ກັບ ກາ ກັບໂຕນີ້ ກຸຍ ແມ່ນແທນໃສ່ສຽງ ກ ໄກ່ ໄປເລີຍ ກັບໂຕນີ້ ອາ ໂອ ເອີ ກັບ ເອີ ສຽງຈະຄ້າຍໆກັນ. ທຸກຄົນລອງກັບໄປຟັງ ແລ້ວກະລອງອ່ານນຳກົ້ນເບິ່ງເດີ້. ຕໍ່ໄປຈະເປັນພະຍັນຊະນະຄູ່ ມັນຈະມີສຽງ ແລ້ວກະໂຕທຽບໃນພາສາລາວ ຈະມີຢູ່ ສອງ ສີ່ ຫົກ ແປດ 10 ໂຕ. ໂຕທີໜຶ່ງ ເຈີ ຈະແທນໃສ່ ຈ ຈອກ ເກີ ຊີ ເຄີ ເງີ ເຍີ ເຟີ ເທີ ເຈີ ກເວີ. ທຸກຄົນລອງອ່ານນຳກົ້ນເບິ່ງເດີ້. ເຈີ ກເວີ ຊີ ເຄີ ເງີ ເຍີ ເຟີ ເທີ ເຈີ ເກີ. ທຸກໂຕກໍຈະມີຕົວຄຽມໃນພາສາລາວເລີຍ. ໂຕນີ້ກໍຈະເປັນ ຈ ຈອກ ກ ໄກ່ ຊ ຊ້າງ ຄ ຄວາຍ ງ ງົວ ຍ ຍຸງ ຂ ໄຟ ຖ ຖົງ ຈ ຈອກ ແລ້ວກະໂຕ ກ ທີ່ເປັນຕົວຄວບ ວ ວີ. ສ່ວນຕໍ່ໄປຈະເປັນໂຕສະກົດທ້າຍ. ໂຕ ເກີ ລົງທ້າຍມັນຈະກາຍເປັນ ກ ໄກ່, ໂຕ ເມີ ລົງທ້າຍຈະກາຍເປັນ ມ ແມວ, ເນີ ລົງທ້າຍຈະເປັນ ນ ນົກ, ເງີ ຖ້າມັນເປັນລົງທ້າຍ ຫຼືວ່າເປັນໂຕທ້າຍຈະເປັນ ງ ງົວ. ສ່ວນໂຕທີ່ປ່ຽນຮູບຈະມີ ເປີ ເຕີ ອີ ກັບ ອໍ. ຖ້າລົງທ້າຍມັນຈະກາຍເປັນ ບ ແບ້, ດ ເດັກ, ຍ ຍຸງ ແລ້ວກະ ວ ວີ. ສ່ວນຕໍ່ໄປຈະເປັນສະຫຼະຄູ່ ຫຼືວ່າສະຫຼະຄວບ. ສ່ວນຕໍ່ໄປຈະເປັນພາກສ່ວນບາງສ່ວນຂອງສະຫຼະ. ໂຕນີ້ ອີ ເອ ອຽນ ຈະກາຍເປັນສະຫຼະອຽນ. ໂຕນີ້ຄືກັນ ອີ ເອ ອຽນ ຈະກາຍເປັນສະຫຼະອຽງໃນພາສາລາວບ້ານເຮົາ. ແຕ່ມັນຈະຕ້ອງມີໂຕສະກົດທ້າຍ. ໂຕນີ້ຄືກັນ ລະທາງໜ້າຈະເປັນໂຕຄວບ. ຕົວຢ່າງໂຕນີ້ ທີ ເຕີ ນີ້ເປັນໂຕຕາ, ເນີ ລົງທ້າຍເປັນ ນ ນົກ. ໂຕນີ້ມັນຈະກາຍເປັນ ຕຽນ ຕຽນ ໂຕນີ້ຈະອ່ານວ່າຕຽນ. ໂຕຕໍ່ໄປ ຊຽນ ລຽນ ງຽນ ຮຽນ. ອີກບາດໜຶ່ງເດີ້ ຕຽນ ຊຽນ ລຽນ ງຽນ ຮຽນ. ສ່ວນໂຕທາງລຸ່ມອອກສຽງຄ້າຍໆຄືກັນເລີຍ ແຕ່ຈະຕ່າງບ່ອນວ່າມີໂຕນີ້, ບ່ອນວ່າງໂຕນີ້ຈະເປັນໂຕຄວບ, ຈະກາຍເປັນໂຕຄວບ ວ ວີ. ເຮົາຈະອ່ານວ່າ ຕວຽນ ຊວຽນ ລວຽນ ງວຽນ ຮວຽນ. ອີກບາດໜຶ່ງເດີ້ ຕວຽນ ຊວຽນ ລວຽນ ງວຽນ ຮວຽນ. ສ່ວນໂຕຕໍ່ໄປຈະເປັນ ອີ ອາ ເອຍ ຈະເປັນສະຫຼະເອຍຢູ່ບ້ານເຮົາ. ໂຕນີ້ເປັນໂຕເຕີ ເປັນໂຕຕາ ເຕີ ເອຍ ເຕຍ ຈະອ່ານວ່າເຕຍ ເຕຍ ເຊຍ ເລຍ ເງຍ ເຈຍ. ດຽວລອງຟັງອີກບາດໜຶ່ງເດີ້ ເຕຍ ເຊຍ ເລຍ ເງຍ ເຈຍ. ສ່ວນໂຕທາງລຸ່ມ ອີ ອາ ເອຍ ຄືກັນ ແຕ່ຈະມີໂຕຄວບ ກໍຄືໂຕ ຢູ ນີ້ເປັນຄວບ ວ ວີ ຈະອ່ານວ່າ ຕວຽ ໂຕນີ້ເຕຍ ໂຕນີ້ເຕຍ ຈະມີສຽງຄວບມາໃສ່ ສະເວຍ ລະເວຍ ງະເວຍ ຈະເວຍ. ດຽວຟັງອີກບາດໜຶ່ງເດີ ເຕຍ ສະເວຍ ລະເວຍ ງະເວຍ ຈະເວຍ. ກະຊິປະມານນີ້. ສ່ວນໂຕຕໍ່ໄປ ອື ເອີ ອື ເອີ ນີ້ນີ້ມັນຈະເປັນສະຫຼະເອືອ ແຕ່ຕ້ອງມີໂຕຄວບຢູ່ທາງຫຼັງ. ໂອ້ ບໍ່ແມ່ນໂຕຄວບ ໂຕສະກົດທ້າຍ. ຄືໃນນີ້ໂຕໄອຈະເປັນຍໍຍຸງ ຖ້າມາໃສ່ນີ້ກໍຈະເປັນສະຫຼະເອືອຍ ເຕີ ເອື້ອຍເຕື້ອຍ ເກີ ເອື້ອງເກື້ອງ ເລີ ເອື້ອມເລື່ອມ ເວີ ເອື້ອນເວື່ອນ ເຟີ ເອື້ອງເຟື່ອງ ເທີ ເອື້ອງເທືອງ ເນີ ເອື້ອງເນື່ອງ ເຮີ ເອື້ອງເຮືອງ ເຊີ ເອື້ອງເຊື່ອງ. ກໍຈະເປັນປະມານນີ້. ສ່ວນໂຕທາງລຸ່ມ ອື ອາ ເປັນສະຫຼະເອືອ ຕົງໆເລີຍ ບໍ່ມີໂຕສະກົດທ້າຍ. ເມີ ເອື້ອເມື່ອ ເວີ ເອື້ອເວື້ອ ເກີ ເອື້ອເກື້ອ ເດີ ເອື້ອເດື້ອ ເຊີ ເອື້ອເຊື່ອ. ສ່ວນໂຕຕໍ່ໄປຈະເປັນໂຕຄວບ ອູ ໂອ ຈະເທົ່າກັບ ບໍ ວີ ໃນພາສາລາວ ແລ້ວເຮົາມາຕື່ມໂຕສະກົດທ້າຍໃສ່ ມັນຈະກາຍເປັນສະຫຼະໂຕນັ້ນເລີຍ. ໂຕນີ້ ຖ້າເອົາ ນ ນົກ ມາສະກົດ ມັນຈະກາຍເປັນສະຫຼະອວນ. ເມີ ອ້ວນມ່ວນ ເລີ ອ້ວນລ້ວນ ເຕີ ອ້ວນຕ້ວນ ເຮີ ອ້ວນຫ້ວນ ເກີ ອ້ວນກ້ວນ. ສ່ວນໂຕຕໍ່ໄປ ອູ ອາ ອົວ ຈະກາຍເປັນສະຫຼະອົວໃນພາສາລາວໂຕນີ້. ເຕີ ອົວຕົວ ເກີ ອົວກົວ ເວີ ອົວວົວ ເມີ ອົວມົວ ເຈີ ອົວຈົວ. ການຟ້ອງສະຫຼະກະຊິມີຢູ່ປະມານນີ້ ກັບສະຫຼະພວກນີ້ແມ່ນຈົດໄວ້ເດີ ກັບໂຕທຽບ ຖ້າບໍ່ຈື່. ຕໍ່ໄປຈະເປັນພາກສ່ວນການອອກສຽງໃນພາສາຫວຽດ. ຈະມີໄມ້ອອກສຽງຢູ່ຫ້າໄມ້ ຫົກສຽງ. ຈະມີຢູ່ຫ້າໄມ້ ຫົກສຽງນີ້. ແທ່ງດ່ຽວ ແມ່ນໄມ້ວັນນະຍຸດ ໄມ້ອອກສຽງນີ້ແຫຼະ ຈ້ອງຕຽງຫວຽດ ໃນພາສາຫວຽດ ຈະມີຢູ່ຫ້າອັນ. ແທ່ງໂຄ້ງ ຈະເປັນສຽງທີ່ບໍ່ມີຫຍັງເລີຍ ເປັນສຽງຊື່ໆ ເຮົາອ່ານມື້ກີ້ນີ້ ມາ. ສ່ວນໄມ້ທີ່ເຫຼືອຈະມີ ແທ່ງຫວຽນ, ແທ່ງສັກ, ແທ່ງຫອຍ, ແທ່ງຫງາ, ແທ່ງໜັງ. ຈະມີຢູ່ອີກຫ້າສຽງ. ໂຕນີ້ແທ່ງຫວຽນ ຈະເປັນສັນຍະລັກ ຄືໂຕນີ້ເລີຍ. ແທ່ງສັກ, ແທ່ງຫອຍ, ແທ່ງຫງາ, ແທ່ງໜັງ. ສ່ວນການອ່ານເຮົາກໍຈະອອກສຽງຕາມໄມ້. ໝາ ມັນຈະເປັນສຽງລົງຂອງແທ່ງຫວຽນ. ໂຕຕໍ່ໄປ ໝາ, ເຍົາສັກ ຫຼືວ່າແທ່ງສັກ ຈະເປັນສຽງຂຶ້ນ. ຫອຍ ແມ່ນໝາ ຈະອອກສຽງຕາມໄມ້ນີ້ ໝາ. ໂຕຕໍ່ໄປ ໝະ ໝະ. ຈະອ່ານໃຫ້ຟັງຮອບໜຶ່ງເດີ. ແທ່ງໂຄ້ງ ແທ່ງຫວຽນ ແທ່ງສັກ ແທ່ງຫອຍ ແທ່ງຫງາ ແທ່ງໜັງ ມາ ໝາ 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 ໝາ. ລະທຸກຄົນໄປລອງຊ້ອມອ່ານເບິ່ງໂຕນີ້ເດີ. ອາ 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 ອໍ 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 ອໍ. ທີ່ເຫຼືອແມ່ນທຸກຄົນໄປລອງຊ້ອມອ່ານເບິ່ງເດີ. ຖ້າຟັງບໍ່ທັນພວກວິທີອ່ານຄຳພວກນີ້ ແມ່ນໃຫ້ກັບໄປເບິ່ງໂຕແລກ ແລ້ວກະມາເບິ່ງໂຕນີ້ ແລ້ວກະມາລອງອ່ານເບິ່ງ. ຕໍ່ໄປຈະເປັນການລອງປະສົມຄຳອ່ານເບິ່ງເນາະ. ເຮົາຈະໃຊ້ຄຳສັບ ໃຊ້ພະຍັນຊະນະ ສະຫຼະພວກນີ້ມາປະສົມກັນ. ຕົວຢ່າງ ອາ ເນີ ໂຕອາໂຕນີ້ຈະແທນໃສ່ໄມ້ກັນ ເນີ ຈະແທນໃສ່ໂຕນໍນົກທີ່ເປັນໂຕສະກົດທ້າຍນີ້. ສ່ວນສະຫຼະໂຕໃດທີ່ມັນເປັນຈັ່ງຊີ້ ມັນຈະມີ ອໍ ໂອ ຕິດຢູ່ນີ້ໂອໂຕ້ເລີຍເດີ. ຄືໂຕນີ້ຈະມີ ອໍ ໂອ ແລ້ວ ໄມ້ກັນ ແລ້ວກະນໍນົກ ຈະອ່ານວ່າ ອັນ ອັນ ໄມ້ກັນ ນໍນົກ ສະຫຼະອັນ. ຄືໂຕນີ້ຄືກັນ ມັນຈະມີ ອໍ ໂອ ຢູ່ນີ້ເປັນໂອໂຕ້ຢູ່ແລ້ວ. ອັນ ແປວ່າກິນ. ກັບຄຳຕໍ່ໄປ ເກີ ເອີ ເມີ ເອີມ ເກີ ເອີມ ເກີມ ອັນເກີມ ຈະແປວ່າເຂົ້າ ກິນເຂົ້າ. ເກີມ ແປວ່າເຂົ້າ. ອັນເກີມ ແມ່ນກິນເຂົ້າ. ເກີ ໂຕນີ້ແມ່ນ ກໍໄກ່. ເອີ ໂຕນີ້ຈະເປັນສະຫຼະເອີ ກັບໃສ່ໂຕມໍແມວສະກົດທ້າຍ ຈະກາຍເປັນສະຫຼະເອີມ. ໃນພາສາລາວ ເອົາ ກໍໄກ່ ໃສ່ ໄມ້ເອກ ໃສ່ ຈະອ່ານວ່າເກີມ. ອັນເກີມ ກິນເຂົ້າ. ກັບໂຕຕໍ່ໄປ ເຊີ ອີເນີ ອີເນີ ສອງໂຕນີ້ ອີ ເປັນສະຫຼະອີ ເນີ ເປັນນໍນົກສະກົດທ້າຍ ເປັນສະຫຼະອິນ. ເຊີ ໂຕນີ້ຈະເປັນ ສໍຊ້າງ ຈະອ່ານວ່າຊິນ. ສະຫຼະອິນ ສໍຊ້າງ ໄມ້ເອກ ຊິນ ຈະອ່ານວ່າຊິນ ທີ່ແປວ່າຂໍ. ຄຳຕໍ່ໄປ ເຈີ ໂຕນີ້ຈະແທນໃສ່ ຈໍຈອກ ຕື່ມໂຕເອ ທີ່ເປັນສະຫຼະອາໃສ່ກັບໂຕໂອ ສະກົດທ້າຍເປັນ ວໍວີ ເປັນຈາວ ແລ້ວກະຕື່ມແທ່ງຫວຽນ ຈະອ່ານວ່າຈາວ. ຊິນຈາວ ຈະແປວ່າສະບາຍດີ. ການປະສົມຄຳໃນພາສາຫວຽດກະຊິປະມານນີ້ ບໍ່ຍາກເລີຍ ຄ້າຍໆຄືພາສາລາວ. ເອົາສະຫຼະນັ້ນສະຫຼະນີ້ມາບວກກັນ ແລ້ວກະກາຍເປັນອີກສະຫຼະໜຶ່ງ ແລ້ວກະເອົາໂຕພະຍັນຊະນະມາໃສ່ ມາບວກໃສ່ ແລ້ວກະອ່ານໄດ້ເລີຍ. ອັນເກີມ ຊິນຈາວ. ສຳລັບມື້ນີ້ກະໜ້າຈະເບິດພຽງເທົ່ານີ້ລະ. ສ່ວນໃຜທີ່ສົນໃຈຢາກຮຽນເພີ່ມພາສາຫວຽດ ແມ່ນຕິດຕໍ່ເຂົ້າມາໄດ້ເລີຍທາງເພຈເດີ້.